ແມ່ນຊິເອົາແບບຫ່າງໆເລີຍ. ຄັນແບບ ຄັນເຮົາມາເຜົານີ້ກໍມີຈັກເດີ ຕົວນີ້ເດີ ມັນກໍຊິຍັງຄືເກົ່າມັນນີ້ແຫຼະນີ້. ອັນນີ້ງົວລົງຕະຫຼອດ. ເອີ. ເປັນຊັ້ນເດ. ໄລ່ ຖ້ານຳເອົາ. ໂທ້ ມື້ນີ້ທ້ອງຟ້າແຈ່ມໃສດີມື້ນີ້. ມື້ນີ້ຊິພາເບິ່ງນ້ອງລິເນາະ ເພິ່ນອອກມາໄຖນາທຸກຄົນ. ໄປເບິ່ງນຳກັນວ່າເພິ່ນໄຖໄດ້ຫຼາຍແລ້ວບໍ່ ຫຼືວ່າໄດ້ໜ້ອຍເນາະ. ໄດ້ຫຼາຍຫຼືວ່າໄດ້ໜ້ອຍ ດຽວເບິ່ງນຳກັນເນາະ ພີ່ໆທຸກຄົນ. ກໍຄືຢູ່ທົ່ງໄຮ່ທົ່ງນາເດີເນາະ. ສະຫວັດດີ ແລ້ວກໍສະບາຍດີເໝິດທຸກຄົນນັ້ນແຫຼະ ທີ່ເຂົ້າມາທັກທາຍເຫັນວິດີໂອມື້ນີ້ເນາະ. ອັນນີ້ຄືນາໃກ້ໆກັບບ່າວນົງເລີຍ ເຫັນບໍ່? ຂອງບ່າວນົງອອກໝົດແລ້ວເດ້ຫະ. ຂຽວງາມເລີຍທຸກຄົນ ຂຽວງາມເລີຍ. ແມ່ນແຕ່ງົວແຫຼະມາເຮັດຂອງເພິ່ນນີ້ ອອກຄັກອີ່ຫຼີນີ້ ອອກໂຄດດົກເລີຍພີ່ໆທຸກຄົນ. ໄປ ດຽວໄປຫານ້ອງລິນຳກັນບາດນີ້. ໂທ້ ມາແຕ່ເຊົ້າອີ່ຫຼີນີ້. ເບິ່ງໆ ດຽວຊິມາສຳພາດ ມາຖາມນຳກັນພີ່ໆທຸກຄົນ. ເປັນເລີໄຖລົດໄຖໃໝ່ ຄັກຢູ່ບໍ່? ເອີ ກະມ່ວນຢູ່. ຕິດໄດ້ແລ້ວບໍ່ນີ້ ຫຼືວ່າຍັງຕິດບໍ່ໄດ້ຢູ່? ເຮົາບໍ່? ເອີ ເຮົາຕິດບໍ່ໄດ້ ຫຼຸດເດ້. ບັກຫຼຸດຕິດໄດ້. ມັນຕິດແລ້ວເຮົາໄຖເລີຍ. ເອີ ມັນຜືດບໍ່? ວ່າແລ້ວໃສ່ຜ້າມັນນັ້ນລະວ່າເນາະ ຢ້ານໃສ່ຜ້າມັນເຄັ່ງບໍ່? ໃສ່ຜ້າມັນເຄັ່ງ ຫຼືໃສ່ຜ້າມັນຫຍາດແຫຼະຕອນນີ້. ໂອ້ ອອກມາແຕ່ເຊົ້າພຸ້ນ ຕັ້ງແຕ່ 6 ໂມງພຸ້ນ. ປາໂທ້ ທຸກຄົນ ອອກມາແຕ່ 6 ໂມງ ໄດ້ຈັກໄຮ່ແລ້ວນີ້? ຈັກເດ້ ເຮົາບໍ່ໄດ້ເບິ່ງ. ໄຖປະ ໄຖປະ. ໂຢ້ ແມ່ນຫາໄຖຂອງຜູ້ອື່ນມີຈັກຊັ້ນນີ້ຫັ້ນ. ໄຖໝົດແມ່ນນາຜູ້ອື່ນ ຕາຍຄັກບາດນີ້. ເອີ ນ້ອງເພິ່ນອອກມາໄຖນາເດ້ພີ່ນ້ອງເອີຍ ຫຼາຍເຕີບເດ້ນີ້ຫະ. ເອີ ແຕ່ນ້ອຍນີ້ກໍໄຖອີກແມ່ນບໍ່? ໄຖ ເພາະເຮົາມາເອົາບີນຳ. ບີໄຖແຕກ. ເພິ່ນກໍໃສ່ລົດໄຖນີ້ກໍໄຖນານີ້ກໍ ໂອ້ ຖືວ່າສົມຄວນຢູ່ ມາແຕ່ເຊົ້າພຸ້ນນະພີ່ໆທຸກຄົນເອີຍ. ເສີຕີນເຫຼັກອອກມາເລີຍ. ແມ່ນ. ເອີ ເສີຕີນເຫຼັກອອກມາເລີຍ. ກໍລົດກໍ ແຕ່ວ່າມັນໜັກ ອັນນັ້ນກະປຸກເກຍມັນເນາະ. ໜັກຢູ່ບໍ່ ຍາມໄຖນີ້ ຫຼືວ່າເລີ? ກໍໜັກຢູ່. ຄືກັນບໍ່ກັບລົດສີ່ເຫຼັກ ຕາມທີ່ເຄີຍໄດ້ຈັບມານີ້? ໃກ້ຄຽງກັນບໍ່? ແບບມັນໜັກ ມັນອັນນັ້ນນະ ມັນຈ່ອງເຮົາ. ເອີ ຕົວນີ້ເດ້ ຕົວນີ້ໜັກກວ່າ. ເບົາແດ່ໜ້ອຍໜຶ່ງ. ເອີ ລົດຕົວນັ້ນໜັກກວ່າ. ເອີ ລົດຕົວນັ້ນໜັກກວ່າເດີ ການໄຖນາເນາະ. ກໍຄືມາຖາມນ້ອງລິມື້ນີ້ ກໍມີຄົນສົນໃຈກັນຫຼາຍ ພໍ່ແມ່ພີ່ນ້ອງເອີຍ ສົມຄວນເນາະ. ກໍບໍ່ຮູ້ວ່າມັນເປັນຂອງໄທ ຫຼືວ່າຂອງຈີນ ຫຼືວ່າຂອງເກົາຫຼີແຫຼະ ຕົວນີ້ເນາະ ນ້ອງລິເນາະ. ໃຊ້ໄດ້ກໍຮ່ຳເລີຍແຫຼະ. ຈັກໜ້ອຍບ່າວບັ້ງຊິພາໄປເບິ່ງທຸກຄົນເນາະ ກໍຄືເພິ່ນເອົາອອກມາໃສ່ນາເລີຍນະ ເວົ້າແລ້ວກໍໄດ້ ໄຖນາເລີຍ ເພາະວ່າຊື້ມາສຳລັບເຮັດນາແມ່ນບໍ່ນ້ອງລິ? ແມ່ນ. ສຳລັບເຮັດນາໂດຍສະເພາະ ພໍ່ແມ່ພີ່ນ້ອງ. ໂທ້ ຖືວ່າຄັນບີມີແຕ່ນີ້ ຄືໄຖຍັງມີຢຸດຊ້ຳນີ້ເນາະ. ຍັງ ໃສ່ຄັກຢູ່ນີ້. ເພິ່ນປ່ຽນລີນໃໝ່ແລ້ວລະຫວາ? ປ່ຽນແລ້ວ ປ່ຽນວົງກີນ. ຕ້ອງປ່ຽນແລ້ວ ມີປ່ຽນ ເພາະວ່າແຫວນມັນກັດແຫວນກັນນັ້ນ ເພາະວ່າລີນທີ່ເຂົາເອົາມາໃຫ້ນະ ມັນເປັນລີນລ້າງຂີ້ເຫຼັກບໍ ຄືວ່າປະມານນີ້ແຫຼະ. ກໍເລີຍຕົວນີ້ຫັ້ນເພິ່ນອັນນັ້ນຮຽບຮ້ອຍເນາະ ມາເຮົານະ ເພິ່ນໄຖນາຮຽບຮ້ອຍທຸກຄົນເອີຍ. ມານະ ແລ້ວບໍ່ດົນກໍຊິແລ້ວເນາະ. ຍັງຈັກໄຮ່ນີ້ ເອົາວະ ຮອດລຸງ ເອົາຊ່ຳນີ້. ຮະ? ລະວ່າ ລະວ່າ ມັນກິນ ໄຮ່ນີ້ ໄຮ່ນັ້ນດິ ຈັກແຫຼະ ໄດ້ຍິນແຕ່ລະວ່າໄຖເອົາແຕ່ຊ່ຳນີ້. ໄຮ່ນັ້ນກໍເອົາໄວ້ ແກມອັນນັ້ນເລີຍເດ້. ລະວ່າຫວ່ານອັນນີ້ສອງສອບ ເອົາໄດ້ສາມສອບ ສາມ ເອີ ສາມ. ຖ້າເບິ່ງເດີ ຖ້າເປັນຂາວຊິໄດ້ຈັກສອບ. ຢ້ານເປັນກ້າ ຢ້ານເປັນກ້ານີ້ ມັນຖີ່ດີເດ້. ແຕ່ລະເຜິ້ງໂງ່ ເຜິ້ງໂງ່ເພິ່ນນັ້ນກິນ ແມ່ນແຫຼະ ເອົາຊ່ຳນັ້ນແຫຼະ. ເຮົາກໍວ່າເຮົາຫວ່ານເພື່ອແບບມັນຕາຍແລ້ວ ເພື່ອງົວກິນອັນນີ້. ແມ່ນຊິເອົາແບບຫ່າງໆເລີຍ. ຄັນແບບ ຄັນເຮົາມາເຜົານີ້ກໍມີຈັກເດີ ຕົວນີ້ເດີ ມັນກໍຊິຍັງຄືເກົ່າມັນນີ້ແຫຼະນີ້. ອັນນີ້ງົວລົງຕະຫຼອດ. ເອີ ເປັນຊັ້ນເດ້ ໄລ່ ຖ້ານຳເອົາອອກເຂົາຍັງວ່າເດ້ ອັນນີ້ລາວກໍບໍ່ໄດ້ເອົາ ໄປເລື້ອຍໆ. ສຸດຕົວຊິຫວ່ານເອົາບໍ່ນີ້? ຫວ່ານມື້ນີ້ເລີຍຫວາ? ແມ່ນ. ເອີ ເດ້ ປັນມື້ນີ້ເລີຍ. ເອີ ໄດ້ຊິໂຕແລ້ວມາເຜົາເຮີບັດນີ້. ເອີ ເຮົານີ້ແຫຼະຊິເອົາເຜົາ ບໍ່ໄດ້ອອກດອກນະລູກ. ອັນນັ້ນເອົາຖົງຢາງ ເອົາຖົງຢາງແລ້ວເອົາເສື້ອ ເອົາຫຼັກຂຶ້ນ ມັນເຫັນອັນນັ້ນມັນກໍປົບແລ້ວ ສຽງມັນດັງເດ້. ໄລ່ໂງ່ທຸກຄົນເອີຍ ເຜົາໂງ່ຂອງບ່າວນົງກໍຫຼາຍໄຮ່ເຕີບເດ້. ສາມບໍ່ ເອີ ສີ່ບໍ່ເລີຍ ສອງ ສີ່ ຫ້າ ຫົກ ຫົກໄຮ່ ຫົກໄຮ່. ນ້ອງລິເພິ່ນຊິຫວ່ານມື້ນີ້ເລີຍ ມາຕິດຕາມເບິ່ງ. ອັນນີ້ຍັງບໍ່ທັນຫວ່ານບໍ່ນີ້? ຍັງ. ເອີ ໄຖໝົດພຸ້ນຍັງຫວ່ານ ໄຖແລ້ວຫວ່ານເລີຍ. ເອີ ຫວ່ານແລ້ວກະ ຫວ່ານແລ້ວກະ ຄາດ. ອັນນີ້ບໍ່ຄ່ອຍຫວ່ານ ຍັງບໍ່ໄດ້ຄາດ. ຫວ່ານໄປເລີຍ. ຫວ່ານ ເອີ ຫວ່ານກ່ອນຈັ່ງຄາດ. ເອົາ ມັນຊິມີລິບລົງໝົດບໍ່? ຈັກແດ່ແບບນີ້ ມັນກໍຍັງອອກຢູ່ເນາະ. ເອີ ແບບວ່າກວາດຖົມໃນມັນເດ້ ບັດຍອດແບບວ່າໄດ້ຄາດກ່ອນເນາະ. ເອີ ຍອດນະຄາດກ່ອນໄດ໋. ຄືໄຂ່ມິວເຂົາຢອດ. ພໍຫາຢອດບໍ່ຢອດ ຢືມເອົາຂອງຕາຊິນະ ແລ້ວກໍໃຫ້ຢືມ. ຄືເຂົາບອກອາມ່ວງ ເຂົາບອກອາຈິຫັ້ນເດ້. ເຂົາຢືມເອົາ. ເອີ ຄັນຍອດນີ້ມັນເປັນແຖວງາມກວ່າ. ເອີ ຄືດຳນີ້ແຫຼະ. ແລ້ວກໍເຮົາຮັກສາກໍສະບາຍ ສົມມຸດເຮົາມາຫຼົກຫຍ້າກໍສະບາຍ. ແລ້ວ ອັນນີ້ຫວ່ານປະ. ເອີ ມັນຊິເປັນແນວໃດ? ຈັກຊິໄດ້ກິນເຂົ້າກິນປາເນາະປີນີ້ເນາະ. ເຮືອນແລະນາລຸບກໍເຮັດຢູ່ ໄດ້ກິນຢູ່ດອກ. ນາລຸບກໍເຮັດໄດ້ຢູ່ດອກ. ເຮັດເອົາແຕ່ແຖວມີນ້ຳ. ແຖວໂນ້ນບໍ່ໄດ້ເຮັດດອກ. ເອີ ເອົາແຕ່ແຖວມັນລຸບມາເນາະ. ຖ້າພໍ່ເຮົາຍັງຊິເຮັດ ໂອ້ຍ ປ້າອ້າຍລາວເຮັດແລ້ວແຫຼະ. ເຮົາບໍ່ເຮັດດອກ. ເອົາໝາກໍກິນອັນນີ້ເນາະ. ໝາກິນຢູ່ແລ້ວນີ້. ເວລາມັນຂີ້ເຫັນແຕ່ນີ້ແຫຼະ. ໝາໄຂ່ມິວລະນີ້ໄປນຳເລີຍ. ເອີ ແມ່ນມັນຫິວເຂົ້າບໍ່ໂທບໍ່ ຄັນແບບນີ້ໄດ໋. ເນາະ ປົກກະຕິໝາເພິ່ນຊິກິນໝາວ່າ. ມີແຕ່ໝາຈອກລະກິນ. ວ່າເບິ່ງເຊີບັກຫຼໍ່ອີກ ປຸຍ ມັນກໍເຮັດເອົາເລີຍນະ. ບໍ່ຈັກເກາະ. ໃຫ້ເຊີຢູ່. ຈັກໜ້ອຍເພິ່ນຊິໄຖກໍຈັ່ງເບິ່ງນຳກັນອີກທຸກຄົນ. ອັນນີ້ຕອນທີໜຶ່ງ ອັນນີ້ໄຖກໍມ່ວນຢູ່ເນາະ ແຕ່ວ່າແບບມັນໜັກທັງໂຫ ມັນກະເດີງຂຶ້ນແທ້ໆ. ເບິ່ງ ໄປຖາມນ້ອງລິເບິ່ງກ່ອນວ່າຊັ້ນ. ກໍເລີຍມາຖາມເພິ່ນ ນຳມາຮອດທົ່ງນາໄປເດີທຸກຄົນ. ເພິ່ນມາໄຖນານີ້ ນາສອງທົ່ງໄດ້ປີນີ້ເດີ. ຖ້າເບິ່ງຊິໄດ້ຈັກສອບ ຈັກຊິໄດ້ກິນເຂົ້າບໍ່ ຫຼືຊິໄດ້ຊື້ເຂົ້າເນາະ. ເບິ່ງຊົງຊິໄດ້ຊື້ເຂົ້າແລ້ວ. ເພາະວ່າອັນນາກໍເປັນນາດິນຊາຍແດ່ທຸກຄົນ ຄືວ່ານະ ຄັນເຜົາກໍແລ້ວເນາະ. ນີ້ຄືແບບນີ້ ສຸໂຕຫວ່ານໃສ່ໝົດແຫຼະ. ມັນກໍມີໝາ ບໍ່ຊິໂງ່ນະ ມີໝານັ້ນເດີ. ເອົາ ສົມມຸດເຂົາລ້ຽງ ເຂົາກໍລ້ຽງໄປພຸ້ນ. ຄັນສຸໂຕມີໝາເຮັດນີ້ ເຂົາລ້ຽງມານີ້ເລີຍເດ້ນີ້. ອັນນີ້ກໍເຂົາລ້ຽງໄປຫັ້ນນະ ກໍຈັກຊິກິນຂ້າງນັ້ນ ມັນເລີຍກິນຂ້າງນີ້ແຫຼະບາດນີ້. ຄັນຫວ່ານອີກທາງກາງກະຈົບ ເຂົາກໍມີໝາ ແລ້ວເຂົາມາເຂົາກໍລັກ ວ່າແລ້ວໂງ່ປ່ອຍເນາະ ມັນກໍສາມາດປີໄປກິນເລີຍ. ເພື່ອເຂົ້າໄປທ່າເຮືອນ. ສ່ວນຫຼາຍມີແຕ່ຊຸມນັ້ນແຫຼະ ໄດ້ໂງ່ມາທາງນີ້ນະ. ເນຍ ຄົນອື່ນບໍ່ມີ. ງົວໄຂ່ປາເຂົາກໍປ່ອຍໄວ້ໃນຄອກລະ. ເຂົາບໍ່ໄດ້ເອົາອອກ. ໂອ້ ຄັນຊຸມເຮົາອັນເວົ້າຖືກກັນນີ້ ເຮັດໂຮອ້ອມໄປພຸ້ນ ຂ້າງນີ້ ເຮັດຄືເຂົາ ເຂົາກໍບໍ່ເປັນ. ເອີ ເຂົາເຮັດອ້ອມ ເຮົາກໍພັງຫຼັກພຸ້ນ ສຸດ ຕົວນີ້ອີກກໍສຸດພຸ້ນ ແລ້ວເນາະ. ບໍ່ໄດ້ຢາກເຂົ້າ ເຮັດໂຮ ມານີ້ ໂອ້ຍເນາະ ຢາກແຫ້ງແລ້ວ ບໍ່ໄດ້ກິນເຂົ້າ. ອາຈິກວ່າ ພໍອາວຸນ. ປະມານນີ້ ລາວມາຫານະບ່າວນີ້ບໍ່? ເອີ ແມ່ນຄັກ ເບິ່ງແຕ່ທ່າທາງ. ຮະ ຈະໄດ້ຈັ່ງເບິ່ງນ້ອງລິເພິ່ນອັນນັ້ນທຸກຄົນເດ້ ໄຖໄຮ່ໄຖນາ ໄປໄດ້ແມ່ປະ. ໄປເຈິງບິອີກແລ້ວ. Cho tạm biệt là. ເບບັງໄຟປະ.